ບໍ່ຮູ້ວ່າເພິ່ນເຮັດຫຍັງຢູ່ ທັງປ້າກັບລຸງ ນ້ອງ ອັນນ່າ ລິນດາ ກັນຍາ ພີ່ນ້ອງ. ໂອ້ ເຮັດງອມໆແງມໆຢູ່ ດຽວເຮົາຊິເຂົ້າໄປເບິ່ງກ່ອນພີ່ນ້ອງເອີຍ ວ່າຊິເພິ່ນເຮັດຫຍັງເນາະ. ແຕ່ວ່າທາງຊ່າງນີ້ກະເມືອແຫຼະເນາະພີ່ນ້ອງເອີຍ ທາງຊ່າງເຮືອນນີ້ ເພິ່ນໄດ້ພາກັນເມືອແຫຼະພີ່ນ້ອງເອີຍ. ນີ້ ປາໂທ້ ເຫັນຫິ້ວ ໂອ້ ຫິ້ວຄຸພີ່ນ້ອງເອີຍ. ໂອ້ ພາກັນເຮັດຫຍັງອັນນີ້ຮະ? ເຮັດ ຮະ ອັນນັ້ນ ນ້ຳ. ໂອ້ ສະບາຍດີເດີ. ສະບາຍດີ. ປາ ເທກັນເປື້ອນນັ້ນ ນ້ຳບາດານ. ໂດຍ. ໂອ້ ປູນທີ່ມັນເຫຼືອນີ້ບໍ່? ໂດຍ. ໂອ້ ເຮັດໃຫ້ລູກໃຫ້ຫຼານເນາະນີ້ເນາະ. ໂດຍ. ປາໂທ້ ມັນຕ້ອງແບບຊີ້ແມ່ເນາະ. ສະບາຍດີເດີລຸງ. ໂອ້ ຊ່ອຍລູກຊ່ອຍຫຼານເຮັດໂຕນີ້ເນາະ. ໂດຍ. ເທກັນເປື້ອນ ໂອ້ ສຸດຍອດອີ່ຫຼີພີ່ນ້ອງເອີຍ. ໂດຍ. ນີ້ ເພິ່ນກໍເຮັດຊ່ອຍລູກຊ່ອຍຫຼານໄດ໋ພີ່ນ້ອງເອີຍນີ້ເນາະ. ໂດຍ. ຫຼັງຈາກເຮັດເຮືອນທັງປ້າທັງລຸງແລ້ວ ເພິ່ນກໍມາເຮັດໃຫ້ຫຼານຕໍ່ອີກບັດນີ້ເນາະ. ໂດຍ ໃຫ້ມັນສະອາດ ໃຫ້ມັນສະອາດ. ໂດຍ ນ້ຳມັນຈະໄຫຼລົງມາພີ້. ໂອ້ ຫີນຊາຍຢູ່ພຸ້ນເນາະ. ໂດຍ. ຊາຍທີ່ມັນເຫຼືອຈາກຫ້ອງນອກຫ້ອງນ້ຳພີ່ນ້ອງເອີຍ. ໂດຍ. ກັບປູນທີ່ເຫຼືອ ປາໂທ້ ເພິ່ນກໍມາຊ່ອຍຫຼານພີ່ນ້ອງເອີຍ ເຫັນປູນເຫຼືອລະ ເພິ່ນກໍ ອັນນ່າ ຢ້ານມັນແຂງຖິ້ມຊື່ໆ ແມ່ນຄວາມແລ້ວເຮົາເຮັດອັນນີ້ເນາະ. ໂດຍ. ແລ້ວກໍເອົາມາປູພື້ນຫັ້ນນະ. ໂດຍ. ອໍ ຊາຍກັບຫີນອີກແນ່ພີ່ນ້ອງເອີຍເນາະ. ໂອ້ ຄັກເລີຍບາດນີ້ພີ່ນ້ອງເອີຍ. ດີໃຈຫຼາຍ ປູນຍັງເຫຼືອ ດີໃຈໝົດເລີຍ ຖືວ່າດີໃຈ. ເທກັນເປື້ອນນີ້ກໍງາມບາດນີ້ເນາະ. ໂດຍ. ເຮົາລືມເທອັນເສົາອັນນີ້ນຳແດ່ ເທອ້ອມເສົານີ້ ຢ້ານ ອັນນ່າ ຢ້ານປວກມັນກິນ. ອ້ອມເລີຍ. ບໍ່ ຂຸດລົງໄປໜ້ອຍໜຶ່ງຫັ້ນນະ. ໂດຍ. ກັນປວກນຳແດ່ເນາະ. ໂດຍ. ຢ້ານປວກກິນເສົາ. ໂດຍ. ພີ່ນ້ອງເອີຍ ໂອ້ ບັດຊີ້ກໍຄັກແລ້ວສ່ຳນີ້ກໍເນາະ. ໂດຍ. ງາມເລີຍພີ່ນ້ອງເອີຍ ເພິ່ນເຮັດ. ຫຼານເພິ່ນເຂົ້າໄປໂຮງຮຽນ ດຽວເວລາຊິເຂົ້າໄປຕິດຕາມເບິ່ງເພິ່ນຢູ່ໂຮງຮຽນກ່ອນ ໄປຕິດຕາມນ້ອງໆ ຜົນການຮຽນນ້ອງໆກ່ອນພີ່ນ້ອງເອີຍເນາະ. ພາມາຢູ່ທີ່ທາງໂຮງຮຽນຊະເພິ່ນພີ່ນ້ອງເອີຍ. ສະບາຍດີ ໂອ້ ສະບາຍດີສາວຄູ ສະບາຍດີນັກຮຽນທັງຫຼາຍ ສະບາຍດີ ສະບາຍດີ. ເປັນຈັ່ງໃດບາດນີ້ ຜົນການຮຽນແຕ່ລະຄົນເນາະ? ມື້ນີ້ກະຊິມາບອກໃຫ້ຮຽນຕື່ມອີກເດີ ເພາະວ່າມື້ອື່ນນີ້ຊິເປັນການເສັງເອົາເງິນໄດ໋ມື້ນີ້ ເສັງຄະແນນເນາະ. ທົດສອບຕົວຈິງແຫຼະ ເນາະ ເອົາແບບເສັງເທື່ອລະຄົນເລີຍເນາະ. ອໍ ເສັງເທື່ອລະຄົນ ມື້ອື່ນເຮົາຊິເສັງຫຍັງ ຝາກໃຫ້ນາຍຄູເປັນຄົນຕັ້ງອັນນັ້ນເດີ. ຈຸນ້ອງທີ່ບໍ່ເຄີຍຮຽນໜັງສືຈັກເທື່ອນີ້ຊິທົດສອບພະຍັນຊະນະກ່ອນ. ໂອເຄ ພະຍັນຊະນະ ແຕ່ ກ ໄກ່ ຮອດ ຮ ເຮືອນ ແລ້ວວ່າພວກ ສ່ວນນາງລິນດາລາວເປັນແນ່ແລ້ວ ຂ້ອຍຊິຫັດຂຽນທວາຍໃຫ້ນ້ອງ. ໂອເຄເນາະ ເນາະ. ໂດຍ. ໂອເຄ ຫັດຂຽນທວາຍ ເພາະວ່ານ້ອງເພິ່ນເຄີຍຜ່ານໂຮງຮຽນມາກ່ອນ ເກັ່ງແຫຼະເນາະ. ແຕ່ຖ້າເກີດວ່າເຮົາຊິມາເສັງ ມັນກໍຊິເປັນການເອົາປຽບຄົນທີ່ບໍ່ໄດ້ຮຽນເນາະ. ເຂົ້າໃຈເນາະ? ບໍ່ເປັນຫຍັງເນາະ? ໂດຍ ບໍ່ເປັນຫຍັງ. ເອົາວ່າຊັ້ນເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະມາຕິດຕາມເບິ່ງ ແລະກະອັບເດດຄອບຄົວທາງນ້ອງລິນດາ ກັນຍາເນາະ ພີ່ນ້ອງ ແລະກະຊິມາເບິ່ງອັນການຮຽນຂອງນ້ອງໆເພິ່ນນຳແດ່ ພີ່ນ້ອງ. ເພິ່ນກຳລັງເຂົ້າໂຮງຮຽນຢູ່ ຈັ່ງໃດບ່າວຫຼ້າຊິເຂົ້າໄປຕິດຕາມເບິ່ງເນາະ. ແຕ່ກະບໍ່ຮູ້ວ່າເພິ່ນເຮັດຫຍັງຢູ່ ທັງປ້າກັບລຸງ ນ້ອງ ອັນນ່າ ລິນດາ ກັນຍາ ພີ່ນ້ອງ. ໂອ້ ເຮັດງອມໆແງມໆຢູ່ ດຽວເຮົາຊິເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ ວ່າເພິ່ນເຮັດຫຍັງເນາະ. ແຕ່ວ່າທາງຊ່າງນີ້ກະເມືອແຫຼະເນາະ ພີ່ນ້ອງເອີຍ ທາງຊ່າງເຮືອນນີ້ ເພິ່ນໄດ້ພາກັນເມືອແຫຼະ ພີ່ນ້ອງເອີຍ. ນີ້ ເມືອ ອັນເພິ່ນມາກົບໄມ້ ມື້ນີ້ເພິ່ນກໍເມືອແຫຼະ. ນີ້ ຊ່າງເພິ່ນກໍມາມື້ນີ້ເນາະ ມາກົບໄມ້ໄວ້ ເພິ່ນກໍສອດຂຶ້ນໄປເທິງເລີຍ ສອດຕົງຂຶ້ນໄປ ສົງໄສໄມ້ຕົງອັນນີ້. ປາໂທ້ ເຫັນຫິ້ວ ໂອ້ ຫິ້ວຄຸ ພີ່ນ້ອງເອີຍ. ໂອ້ ພາກັນເຮັດຫຍັງອັນນີ້ຮະ? ເຮັດ ຮະ? ອັນນັ້ນ ນ້ຳ. ໂອ້ ສະບາຍດີເດີ. ສະບາຍດີ. ປໍ ເທກັນເປື້ອນນັ້ນ ນ້ຳບາດານ. ໂດຍ. ໂອ້ ປູນທີ່ມັນເຫຼືອນີ້ບໍ່? ໂດຍ. ໂອ້ ເຮັດໃຫ້ລູກໃຫ້ຫຼານເນາະນີ້ເນາະ. ໂດຍ. ປາດໂທ້ ມັນຕ້ອງແບບຊີ້ແມ່ເນາະ. ສະບາຍດີເດີລຸງ. ໂອ້ ຊ່ອຍລູກຊ່ອຍຫຼານເຮັດໂຕນີ້ເນາະ. ໂດຍ. ເທກັນເປື້ອນ ໂອ້ ສຸດຍອດອີ່ຫຼີພີ່ນ້ອງເອີຍ. ໂດຍ. ນີ້ ເພິ່ນກໍເຮັດຊ່ອຍລູກຊ່ອຍຫຼານໄດ໋ພີ່ນ້ອງເອີຍນີ້ເນາະ. ໂດຍ. ຫຼັງຈາກເຮັດເຮືອນທັງປ້າທັງລຸງແລ້ວ ເພິ່ນກໍມາເຮັດໃຫ້ຫຼານຕໍ່ອີກບັດນີ້ເນາະ. ໂດຍ ໃຫ້ມັນສະອາດ ໃຫ້ມັນສະອາດ. ໂດຍ ນ້ຳມັນຈະໄຫຼລົງມາພີ້. ໂອ້ ຫີນຊາຍຈາກພຸ້ນເນາະ. ໂດຍ. ຊາຍທີ່ມັນເຫຼືອຈາກຫ້ອງນອກຫ້ອງນ້ຳພີ່ນ້ອງເອີຍ. ໂດຍ. ກັບປູນທີ່ເຫຼືອ ປໍ ໂອ້ ອັນນີ້ຫາ ລຸຍຂະໜາດເນາະ. ໂດຍ. ໂອ້ ເພິ່ນ ພີ່ນ້ອງເອີຍ ລົງທຶນລຸຍຂະໜາດ. ໂອ້ ອັນນີ້ກໍເປັນອັນນ້ອງຊາຍເຈົ້າເດ້ເນາະນີ້. ໂດຍ. ໂອ້ ມາຊ່ອຍເນາະ. ໂດຍ. ມາຊ່ອຍຫຼານເນາະ. ໂດຍ. ໂອ້ ເພິ່ນ ປູນເຫຼືອແລ້ວກໍເທ ມັນເປື້ອນບໍ່? ເພິ່ນກໍມາຊ່ອຍຫຼານພີ່ນ້ອງເອີຍ ເຫັນປູນເຫຼືອລະ ເພິ່ນກໍອັນນ່າ ຢ້ານມັນແຂງຖິ້ມຊື່ໆ ແມ່ນຄວາມແລ້ວເຮົາເຮັດອັນນີ້ເນາະ. ໂດຍ. ແລ້ວກໍເອົາມາປູພື້ນຫັ້ນນະ. ໂດຍ. ອໍ ຊາຍກັບຫີນອີກແນ່ພີ່ນ້ອງເອີຍເນາະ. ໂອ້ ຄັກເລີຍບາດນີ້ພີ່ນ້ອງເອີຍ. ດີໃຈຫຼາຍ ປູນຍັງເຫຼືອດິ ມັນໝົດເລີຍ. ເພິ່ນວ່າດີໃຈຫຼາຍໄດ້ເຮັດໃຫ້ລູກໃຫ້ຫຼານເນາະ. ໂອ້ ພີ່ນ້ອງ ຫ້ອງນ້ຳກໍຮຽບຮ້ອຍແລ້ວ ເພິ່ນເຮັດເນາະ ແລະປູນເຫຼືອຈາກຫ້ອງນ້ຳເນາະພີ່ນ້ອງ ເພິ່ນກະຢ້ານມັນແຂງ ແລ້ວກະເລີຍເອົາມາເທພື້ນອັນນີ້ພີ່ນ້ອງເອີຍ. ໂອ້ ມັນຕ້ອງແບບນີ້ພີ່ນ້ອງເອີຍ. ລຸງປ້າເພິ່ນກະເນາະ ເພິ່ນກະເຮັດຊ່ອຍລູກຊ່ອຍຫຼານເນາະ. ຄັກອີ່ຫຼີນີ້ ປູນບໍ່ກັດບໍ່ ຄືລຸຍໄປຊັ້ນເລີຍເນາະ. ລຸຍເລີຍ ໃຫ້ມັນກັດແລ້ວກໍລ້າງອອກ. ເຄີຍເຮັດແບບຊີ້ເນາະ. ອໍ ພີ່ນ້ອງ ຊ່າງປູນຂອງແທ້ເດ້ໂຕນີ້ເນາະ. ພຸ້ນທາງປ້າກໍໄດ້ ຫິ້ວໝາກຫີນມາໃສ່ເນາະ. ໂດຍ. ອໍ ດຸອີ່ຫຼີພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເທກັນເປື້ອນນີ້ກໍງາມບາດນີ້ເນາະ. ໂດຍ. ເຮົາລືມເທອັນເສົາອັນນີ້ນຳແດ່ ເທອ້ອມເສົານີ້ ຢ້ານອັນນ່າ ຢ້ານປວກມັນກິນ. ອ້ອມເລີຍ. ບໍ່ ຂຸດລົງໄປໜ້ອຍໜຶ່ງຫັ້ນນະ. ໂດຍ. ກັນປວກນຳແດ່ເນາະ. ໂດຍ. ຢ້ານປວກກິນເສົາ. ໂດຍ. ພີ່ນ້ອງເອີຍ ໂອ້ ບັດຊິກໍຄັກແລ້ວສ່ຳນີ້ກໍເນາະ. ໂດຍ. ງາມເລີຍພີ່ນ້ອງເອີຍ ເພິ່ນເຮັດ. ທາງນ້ອງລິນດາ ກັນຍາ ນ້ອງນ້ອຍໄປຢູ່ຮຽນເນາະ. ໂຮງຮຽນ. ເຂົ້າໂຮງຮຽນເນາະ. ໂດຍ. ປາດໂທ້ ພີ່ນ້ອງເອີຍ. ດຽວເຮົາຈະເຂົ້າໄປຕິດຕາມເບິ່ງຜົນການຮຽນເພິ່ນນຳແດ່ພີ່ນ້ອງເອີຍ ມື້ນີ້ເນາະ. ລຸງປ້າເພິ່ນກໍຊ່ອຍເຕັມທີ່ເລີຍເດ້ນີ້ພີ່ນ້ອງເອີຍນີ້. ຊົ່ວໂມງໜຶ່ງເລີຍ. ນີ້ພີ່ນ້ອງເອີຍ. ປ້າ ປ້າດ້ານຫຼັງແປນເນາະ ພີ່ນ້ອງເອີຍ. ກໍຖືວ່າເພິ່ນໄຖ າກປ່າຫຼັງບ້ານນີ້ ນ້ອງລິນດາ ພີ່ນ້ອງ ມອງສູ່ພຸ້ນ ທະລຸໄປຮອດພຸ້ນ ເຮືອນນ້ອງໄກ່ທອງພຸ້ນ ພີ່ນ້ອງເອີຍ ບາດນີ້. ໂອ້ ຄັກອີ່ຫຼີແຫຼະ ພີ່ນ້ອງເອີຍ ບາດນີ້ເນາະ ເຮັດແປນເລີຍ ພີ່ນ້ອງ ສ່ຳເດີ່ນບ້ານນີ້ ມັນກໍໜ້າຢູ່ຂຶ້ນໄດ໋ບາດນີ້ເນາະ. ນີ້ ນີ້ຫຼັງບ້ານເພິ່ນ ພີ່ນ້ອງເອີຍ ຫຼັງບ້ານເຮືອນນ້ອງລິນດາ ກໍຊິຕິດກັບແດນທີ່ເຂົາຖາກໃໝ່ນີ້ ພີ່ນ້ອງເອີຍ ນີ້ ແປນເອີດເຕີດເລີຍບາດນີ້ ພີ່ນ້ອງ ດິນແປງນີ້. ນີ້ກໍເຮືອນປ້າເຮືອນລຸງເພິ່ນເນາະ ພີ່ນ້ອງເນາະ. ເຮືອນປ້າເຮືອນລຸງກະເສັດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ນີ້ເນາະ. ນີ້ ເພິ່ນກໍລ້າງຖ້ວຍລ້າງຊາມຢູ່ໃນນີ້ ພີ່ນ້ອງເອີຍ ບ່ອນດັງໄຟກໍຢູ່ຫັ້ນເນາະ ບັນໄດ ນີ້ ພີ່ນ້ອງເອີຍ ເສັດຮຽບຮ້ອຍແລ້ວ. ອັນນີ້ກໍເປັນທຶນ ຫຼືວ່າງົບປະມານຂອງທາງແມ່ຕູ້ເພິ່ນ USA ເນາະ ເພິ່ນຊ່ອຍເຫຼືອໃນການຊື້ໄມ້ ຊື້ສັງກະສີນຳແດ່ ພີ່ນ້ອງເນາະ. ນີ້ຫຼາຍຢ່າງ ພີ່ນ້ອງເອີຍ ເພິ່ນກໍຊ່ອຍໄປເບິດຢູ່ເກືອບ 1000 ໂດລາ ພີ່ນ້ອງ ຫຼືວ່າ 1000 ປາຍໂດລາ ພີ່ນ້ອງເອີຍ ເພິ່ນຊ່ອຍນີ້ເນາະ. ນີ້ ໃນສ່ວນຂອງເຮືອນນ້ອງລິນດາກໍສ້າງກໍກົບໄມ້ຫຍັງເປັນທີ່ຮຽບຮ້ອຍແລ້ວ ກໍຖືວ່າເພິ່ນວ່າອາທິດໜຶ່ງໃກ້ຊິແລ້ວ ເພິ່ນວ່າເພິ່ນເຮັດເນາະ. ນີ້ ທັງປ້າທັງລຸງເພິ່ນກໍຊ່ອຍກັນ ນີ້ ພີ່ນ້ອງເອີຍ. ໂອ້ໂຫ ຂະໜາດເນາະ ແບບລຸຍແບບກົວກັບປູນເລີຍ ພີ່ນ້ອງເອີຍ ສຸດຍອດ ສຸດຍອດ. ມັນມີແນວກັນກໍເລີຍ ປົກກະຕິເຮົາໃສ່ກະໂບດເນາະ ໂດຍ ຖົງມືນຳແດ່ ບໍ່ມີ ມັນກັດໄດ໋ນີ້ ພີ່ນ້ອງເອີຍ. ອໍ ຕ້ອງຂອບໃຈທາງອັນນ່າ ນ້າບ່າວເພິ່ນ ພີ່ນ້ອງເອີຍ ນ້າບ່າວທາງນ້ອງລິນດາ ກັນຍາ ເພິ່ນເຫັນເພິ່ນກໍມາຊ່ອຍ ພີ່ນ້ອງເອີຍເນາະ ມາຊ່ອຍຫຼານເພິ່ນ ພີ່ນ້ອງເອີຍ. ມື້ນີ້ລູກຫຼານເພິ່ນເຂົ້າໄປໂຮງຮຽນ ດຽວເວລາຊິເຂົ້າໄປຕິດຕາມເບິ່ງເພິ່ນຢູ່ໂຮງຮຽນກ່ອນ ໄປຕິດຕາມນ້ອງໆ ຜົນການຮຽນນ້ອງໆກ່ອນ ພີ່ນ້ອງເອີຍເນາະ. ອ່ະ ໂອເຄ ພຸ້ນໂຮງຮຽນ ອ່ະ ພີ່ນ້ອງເອີຍ ຕັດພາບມາຢູ່ທີ່ທາງໂຮງຮຽນຊະເພິ່ນ ພີ່ນ້ອງເອີຍ. ສະບາຍດີ ໂອ້ ສະບາຍດີສາວຄູ ສະບາຍດີນັກຮຽນທັງຫຼາຍ ສະບາຍດີ ສະບາຍດີ. ເປັນຈັ່ງໃດບາດນີ້ ຜົນການຮຽນແຕ່ລະຄົນເນາະ? ມື້ນີ້ກະຊິມາບອກໃຫ້ຮຽນຕື່ມອີກເດີ ເພາະວ່າມື້ອື່ນນີ້ຊິເປັນການເສັງເອົາເງິນໄດ໋ມື້ນີ້ ເສັງຄະແນນເນາະ ສອບຕົວຈິງແຫຼະ ເນາະ ເອົາແບບເສັງເທື່ອລະຄົນເລີຍເນາະ. ອໍ ເສັງເທື່ອລະຄົນ ມື້ອື່ນເຮົາຊິເສັງຫຍັງ ຝາກໃຫ້ນາຍຄູເປັນຄົນຕັ້ງອັນນັ້ນເດີ. ຈຸນ້ອງທີ່ບໍ່ເຄີຍຮຽນໜັງສືຈັກເທື່ອນີ້ຊິທົດສອບພະຍັນຊະນະກ່ອນ. ໂອເຄ ພະຍັນຊະນະ ແຕ່ ກ ໄກ່ ຮອດ ຮ ເຮືອນ. ແລ້ວວ່າພວກ ສ່ວນນາງລິນດາລາວເປັນແນ່ແລ້ວ ຂ້ອຍຊິຫັດຂຽນທວາຍໃຫ້ນ້ອງ. ໂອເຄເນາະ ເນາະ ໂດຍ ໂອເຄ ຫັດຂຽນທວາຍ ເພາະວ່ານ້ອງເພິ່ນເຄີຍຜ່ານໂຮງຮຽນມາກ່ອນ ເກັ່ງແຫຼະເນາະ. ແຕ່ຖ້າເກີດວ່າເຮົາຊິມາເສັງ ມັນກໍຊິເປັນການເອົາປຽບຄົນທີ່ບໍ່ໄດ້ຮຽນເນາະ. ເຂົ້າໃຈເນາະ? ບໍ່ເປັນຫຍັງເນາະ? ໂດຍ ບໍ່ເປັນຫຍັງ. ເອົາວ່າຊັ້ນເນາະ ເຮັດຂຽນທວາຍເດີ. ໂດຍ ຖ້າເຈົ້າຂຽນທວາຍໄດ້ ຄັນຂຽນເປັນແລ້ວ ຂຽນອັນນີ້ ກ ໄກ່ ຮ ເຮືອນ ກໍຊາວເອົາປຽບເຂົາ. ແມ່ນ ເຈົ້າກໍເສັງໄປໃນດ້ານນັ້ນເນາະ. ແມ່ນ ຖ້າວ່າລາວໄດ້ໝາກ 10 ລາວກໍໄດ້ແສນ. ແຕ່ວ່າພວກນີ້ໄດ້ໝາກອັນ ເວົ້າງ່າຍ ອັນພວກທີ່ທ່ອງບໍ່ທ່ອງນີ້ໄດ້ ອັນນ່າ ໝາກ 6 ໝາກ 7 ອີ່ຫຍັງນີ້ກໍໄດ້ທີສອງຫັ້ນນະ ໃຜໄດ້ຄະແນນຫຼາຍກວ່າໝູ່. ເອົາແບບນີ້ອ້າຍ ຖ້າວ່າຜູ້ໃດໄດ້ໝາກ 10 ຜ່ານໄດ້ໝາກ 10 ຄືໄດ້ແສນໜຶ່ງເລີຍ. ຖ້າວ່າສົມມຸດອັນນັ້ນ ໄດ້ສອງຄົນກໍຊິຫຼຸດລົງມາ. ຕ້ອງແບ່ງກັນ. ແບ່ງກັນເນາະ ລາງວັນແບ່ງກັນ. ຖ້າວ່ານ້ອງໆນີ້ໄດ້ໝາກ 7 ໝາກ 8 ກໍຊິເບິ່ງຕາມນັ້ນ ແຕ່ວ່າເອົາ 10 ໄປກ່ອນ 10 ຄືຜ່ານເລີຍ. ເອົາຈັ່ງຊັ້ນ. ໂອເຄເນາະ. ແຕ່ວ່ານ້ອງໆ ສົມມຸດວ່າໄດ້ໝາກ 10 ສອງຄົນ ຕ້ອງໃຫ້ຜູ້ໜຶ່ງ 50 ຜູ້ໜຶ່ງ 50. ໂອເຄ ສອງຄົນ. ໂອເຄ ຕ້ອງໄດ້ແບ່ງກັນ. ໄດ້ແບ່ງກັນເອົາຊັ້ນເນາະ. ໝາກໜຶ່ງ ນີ້ໝາກສອງ. ຍາຍເລີຍ. ເອົາວ່າຊີ້ເນາະ ຊະ ລາງວັນນີ້ເຮົາຊິຕັ້ງເປັນອັນ ລາງວັນອັນນ່າ ທີໜຶ່ງ 100,000 ເນາະ. ແມ່ນ. ລາງວັນທີສອງ 50 ເນາະ. ໂດຍ. ໂອເຄ. ສູງສຸດ ຜູ້ໃດໄດ້ສູງສຸດຄືຜູ້ນັ້ນໄດ້. ຖ້າວ່າມັນໄດ້ຄະແນນເກົ້າ ສູງສຸດກໍຜູ້ນັ້ນໄດ້ເລີຍ. ເອີ ໄດ້ເລີຍ. ເອີ ຈື່ໄດ້. ໂອເຄ ຈື່ເດີ. ໃນການຮຽນຂອງເຮົາຊິມີແບບນີ້ເນາະ. ແມ່ນ. ແຕ່ວ່າກັນຍາຕ້ອງທ່ອງພະຍັນຊະນະ. ແມ່ນ ອ່ານພ້ອມ. ທ່ອງພະຍັນຊະນະ ອ່ານພ້ອມເນາະ. ແມ່ນ ຂຽນ ສົມມຸດຂ້ອຍອ່ານໃຫ້ເຂົາຂຽນແລ້ວ ໂອເຄ ຂ້ອຍໃຫ້ເຂົາອ່ານຄືນ. ຖ້າຜູ້ໃດໄດ້ໝົດຄືໄດ້ໝາກສິບໄປເລີຍ. ໂອເຄ. ແລ້ວຂ້ອຍກໍຊິບໍ່ສອນເລີຍ ພວກທີ່ຂາດຫັ້ນ. ເອີ ສອນສະຫຼະ ນັ້ນແຫຼະ. ເຮົາຊິມີປະຈຳທຸກເດືອນເນາະ. ໂອເຄເນາະ. ໂອເຄບໍ່? ເຮົາຊິມີສອບກັນທຸກເດືອນເດີ. ຕັ້ງໃຈເດີ. ໃຜຢາກໄດ້ເງິນແດ່ ໃຜຢາກໄດ້ລາງວັນທີໜຶ່ງແດ່? ໃຜຢາກໄດ້ ຊີ້ຂຶ້ນ ຂຶ້ນ. ໃຜຢາກໄດ້ເບິດທຸກຄົນພີ່ນ້ອງ. ລິນດາບໍ່ຢາກໄດ້ເດ້ນີ້. ໂອເຄ ຕັ້ງໃຈເດີເນາະ. ສູ້ ຕອນນີ້ແຕ່ລະຄົນກໍຕັ້ງໃຈກັນຫຼາຍເນາະ. ເປັນຈັ່ງໃດ ຄູພໍໄດ້ຢູ່ບໍ່? ມີໃຜແດ່ ອັນນ່າ ລາກທ້າຍໝູ່ແດ່ນີ້? ທັງໝົດຫົກຄົນເນາະ. ມີນ້ອງນາງນ້ອຍ ເພາະວ່າລາວຍັງຈັບບິກບໍ່ໄດ້. ຍັງຈັບບິກ ພະຍາຍາມຢູ່. ນ້ອງຈັບບິກແບບຍັງບໍ່ໄດ້. ນ້ອງພອນນີ້ກໍເລີ່ມໄດ້ແລ້ວເນາະ ນ້ອງພອນເນາະ. ໂດຍ ນ້ອງພອນ ເກັ່ງແລ້ວ. ໂອເຄຢູ່. ໂອເຄ ກັນຍາເດ້? ໄກ່ທອງ ນາງໄກ່ທອງ. ເອີ ໄກ່ທອງ ກັນຍາກໍໂອເຄຢູ່. ໂອເຄ ກໍຜ່ານຢູ່. ບາດນີ້ ອັນນ່າ ເອົາບາດຊີ້ເນາະ ນາຍຄູ. ໂດຍ. ຮຽນນັ້ນ ມັນມີຈັກມື້ນະ ອາທິດໜຶ່ງ? ຮຽນຫ້າມື້. ອັນນ່າ ຮຽນພາສາລາວນີ້ ເອົາສາມມື້. ໂດຍ ແລະ ອີກສອງມື້ນີ້ ອັນນັ້ນຂ້ອຍກໍ ຄະນິດສາດ ຄະນິດສາດ ຄະນິດສາດນຳເນາະ. ຢູ່ ໂດຍ. ຄະນິດສາດນຳ ບວກເລກນຳເດີ. ໂດຍ. ອີກສອງມື້ຮຽນຄະນິດສາດເນາະ. ໂອເຄ ມາຕັ້ງໃຈຮຽນຄະນິດສາດເນາະ. ໂດຍ. ບວກເລກບາດນີ້. ເອົາ ພີ່ນ້ອງເອີຍ ກະມັນຄ່ອນຂ້າງຈະຍາກຄືຄູວ່າແຫຼະເນາະ. ໂດຍ. ເພື່ອນະ ບໍ່ເຄີຍຮຽນໜັງສືມັນຍາກ ເພາະວ່າຂະໜາດຈັບບິກກໍຕ້ອງໃຊ້ເວລາ ນ້ອງຈັບບໍ່ເປັນເລີຍນີ້. ອັນນີ້ ໂດຍ ຄູກໍພະຍາຍາມທຸກມື້ຢູ່ ແຕ່ວ່າຄວາມມັນລືມເນາະ ມັນກໍຍັງຈັບບໍ່ໄດ້. ແລ້ວເຢບົນລາງວັນທີສອງຍົກມືຂຶ້ນ. ໂດຍ. ຮຽນແນວນັ້ນນະ. ຍັງໄດ້ລາງວັນທີສອງຍົກມືຂຶ້ນ. ເອີ ລາງວັນທີສອງນີ້ກໍ 50. ໃຜຢາກໄດ້ລາງວັນທີສູນຍົກມືຂຶ້ນ. ບາດນີ້ລາງວັນທີສາມນະ 30,000 ເດີ. ບາດນີ້ລາງວັນທີສີ່ນີ້ ລາງວັນທີສາມນີ້ ລາງວັນທີສາມ ຂະໜົມເດີ. ບາດນີ້ລາງວັນທີຫ້າ ແບບຂະໜົມໜ້ອຍໜຶ່ງແຫຼະ ບໍ່ຫຼາຍ ນ້ອຍລົງເລີຍເດ້. ຂະໜົມກ້ອນໜຶ່ງ. ເອີ ລາງວັນທີຫົກ ລາງວັນທີສູນ ຂະໜົມ ທີຫົກນີ້ ສົມມຸດວ່າລາງວັນອັນ ທີຫົກນີ້ ທີສີ່ເນາະ ໄດ້ຂະໜົມແມ່ນບໍ່? ໂດຍ. ໄດ້ຫຼາຍກວ່າໝູ່ເຕີບ. ໂດຍ. ບາດນີ້ລາງວັນທີຫ້ານີ້ກໍນ້ອຍລົງແດ່ ລາງວັນທີຫົກກໍແຮງນ້ອຍລົງນີ້ ລາງວັນທີເຈັດຫັ້ນ ອັນນັ້ນສອງກ້ອນ ລາງວັນທີໂຈ້ຍອີ່ຫຼີໄດ້ກ້ອນດຽວ. ເອີ ລາງວັນທີໂຈ້ຍໄດ້ຖົງ ໄດ້ກ້ອນດຽວເນາະ. ໂດຍ. ເອົາບໍ່? ໂດຍ. ຕັ້ງໃຈເດີ ຊະ ເຮົາບໍ່ຢາກໄດ້ກ້ອນດຽວ. ໃຜຊິໄດ້ຂະໜົມກ້ອນດຽວ ມື້ອື່ນມາລຸ້ນກັນເດີ. ເອີ ໃຜຊິເປັນຄົນກະຈັງໝູ່. ເອົາ ມື້ອື່ນນີ້ຊິໄດ້ລາງວັນໃຫຍ່ແລ້ວພີ່ນ້ອງ. ເປັນຈັ່ງໃດນ້ອງນາງ ໄຄແນ່ບໍ່? ໂດຍ. ໄຄແນ່ແລ້ວ. ສຸດຍອດເລີຍ ໄດ້ແລ້ວ ເກັ່ງເນາະ. ຕັ້ງໃຈເດີ ບໍ່ເຄີຍຮຽນຈັກເທື່ອເດ້ພີ່ນ້ອງເອີຍ. ອໍ ແມ່ຄູດີໃຈແລ້ວ ຮຽນໄດ້ສ່ຳນີ້. ອັນນ່າ ປີໜ້ານີ້ເອົາໄປພາກອັນ ປ.5 ເລີຍບໍ່ນີ້ ລິນດາ ຫຼືວ່າຊິເຂົ້າ ມ.1 ເລີຍ? ຄັນວ່າລົງໄດ້ກໍຢາກໃຫ້ພາກປີນີ້ແຫຼະ ເພາະວ່າອາຍຸນ້ອງມັນຊິກາຍ ນະ. ເອີ ຄັນວ່າອ້າຍຫຼ້າລົມກັບທາງໂຮງຮຽນເພິ່ນໄດ້ກໍຢາກຝາກເລີຍ ເພາະວ່າ ເອີ ໄປຮຽນເລີຍໄດ້ບໍ່ຂອງເຈົ້ານີ້ ລິນດາ? ຂ້ອຍຢາກໃຫ້ລາວໄປຮຽນຢູ່ພຸ້ນເລີຍ ແລ້ວຮຽນເພີ່ມຕອນແລງ ເນາະ. ແມ່ນ ຊິໄປບໍ່? ຖ້າວ່າມັນໄດ້ກໍຢາກໃຫ້ໄປ. ເຂົາເຈົ້າໄດ້ແນ່ ຢາກໄປ ປ.5 ແລ້ວເນາະ. ອາຍຸມັນກາຍໃດ ອາຍຸມັນຊິກາຍ ມັນຊິເຂົ້າ ມ.1 ປີໜ້ານີ້ມັນຕ້ອງ ມ.1 12 12 ມັນອັນນັ້ນແລ້ວ ມັນ ມ.1 ແລ້ວເນາະ ມັນຈະກາຍແລ້ວເນາະ. 11 ປີກໍ 12 ກໍພໍດີເລີຍ ມ.1 ເນາະ. ເອີ ພໍດີ ປີໜ້າ 13 ມ.1. ເອີ ຖ້າເຈົ້າຮຽນຊ້າ ເຈົ້າກໍອາຍຸຫຼາຍ ບໍ່ຢາກຮຽນແລ້ວ ຈັ່ງໃດກໍອອກຖິ້ມ. ເອົາຊິເນາະ ອັນນ່າ ຖ້າຮຽນຈົບຕົວນີ້ ເອົາໃຫ້ຜ່ານ ໃຫ້ມັນໄດ້ນະ ກໍໃຫ້ຜ່ານເປັນ ມ.1 ເລີຍ ໄປພາກ ມ.1 ເລີຍເນາະ. ມ.1 ບໍ່ໄດ້ ລະຕ້ອງມີໃບປະກາດ ປ.5. ອໍ ຊະ ເອົາ ປ.5 ກ່ອນຊະ. ຖ້າວ່າມັນລົງໄດ້ ຂ້ອຍຢາກໃຫ້ພາກປີນີ້ ພາກ ປ.5 ເນາະ. ເອີ ຂ້ອຍຊິພະຍາຍາມສອນໃຫ້ລາວອ່ານໄດ້. ໂອເຄ ດຽວຊິເອົາໄປພາກໄດ້ຢູ່ເດີ. ໂດຍ ຊິຮຽນຢູ່ບໍ່? ຄັນເພິ່ນຮັບຫັ້ນ. ເອີ ເພາະວ່າພາສາເຈົ້າອາຍຸກາຍ ເຈົ້າບໍ່ຢາກຮຽນໄດ້ຫັ້ນ. 19 ປີ ຈົບ ມ.7 ໝູ່ມີແຕ່ 17. ໂອເຄພີ່ນ້ອງ ດຽວເທີມທີສອງຈະເຂົ້າເນາະ. ເອີ ພາກຮຽນທີສອງເນາະ. ແມ່ນ ລົມນຳເພິ່ນເລີຍຫັ້ນ. ຄັນເພິ່ນຮັບແລ້ວ ທຽນທີສອງ. ໂອເຄ. ຕ້ອງໄດ້ເສັງທະບຽນໜຶ່ງ. ອໍ ໄປເສັງບໍ່? ລອງເພິ່ນເບິ່ງ ຄັນມັນບໍ່ໄດ້ກໍປີໜ້າ. ໂອເຄ ໂອເຄ ພີ່ນ້ອງ ດຽວຈະໄປຕິດຕໍ່ພົວພັນນຳອັນຄູກ່ອນ ເພາະຢາກໃຫ້ນ້ອງລິນດານີ້ຮຽນຕໍ່ໄປນະ ພີ່ນ້ອງເອີຍ. ນີ້ເນາະ. ຮະ ເຂົ້າໄປ ຕັ້ງໃຈຮຽນ. ຕັ້ງໃຈຮຽນ ຕັ້ງໃຈຮຽນເດີ. ມັນຢູ່ທີ່ເຈົ້າ ເພາະຖ້າວ່າເຈົ້າໄດ້ແນ່ນີ້ ເອົາອີກອັນນ່າ ພາກຮຽນທີສອງກໍໄດ້ ຈັ່ງໄປອັນນັ້ນເນາະ ໄປຕໍ່ ໄປຕໍ່ແຫຼະ ອັນໄປຕໍ່ກາງເທີມກໍໄດ້ ບໍ່ເປັນຫຍັງເນາະ. ຄັນເພິ່ນຮັບບໍ່ເປັນຫຍັງ. ເພາະວ່າລາວກໍ ຕະມືຈຽວປະມານ 3 ໂມງ ຮຽນຢູ່ພີ້. ແມ່ນ ຮຽນພິເສດ. ຮຽນພິເສດອີກເນາະ. ບໍ່ຍາກດອກ ຄັນຮຽນໄດ້ກໍຮຽນພາສາອັງກິດ ຄະນິດສາດກໍສອນໄດ້. ບັນຫາຄືບໍ່ໄດ້ກໍໄກຮອດເຮົາເຮືອນ. ນັ້ນແຫຼະ ເຈົ້າ ມັນຜ່ານແລ້ວ ປີໜ້ານີ້ຄື ມ.1 ເລີຍບັດນີ້ ໄປສອບເສັງອັນໂຮງຮຽນຂອງ ປ.5. ເອົາໃບອັນນັ້ນປະກາດ ເອົາໃບປະກາດ. ຂອງ ມ.1 ເນາະ. ແມ່ນ ອາຍຸ ໂອເຄ ພີ່ນ້ອງເອີຍ ເພາະວ່າທາງນ້ອງແນນນາ ແມ່ຄຳຕາກໍເກັ່ງໄດ໋ພີ່ນ້ອງ. ມື້ເວັນນີ້ທາງວາລາກໍໄດ້ໄປອັນສອບຖາມເພິ່ນ ເພິ່ນກໍເຂົ້າໂຮງຮຽນມາແຕ່ໂຮງຮຽນ ເພິ່ນວ່າເພິ່ນກໍເກັ່ງໄດ໋. ນ້ອງແນນນາກໍອາຍຸ 12 ປີ ສ່ຳເຈົ້າແຫຼະ ເຂົ້າໂຮງຮຽນ ມ.1. ນີ້ພີ່ນ້ອງເອີຍ ຕັ້ງໃຈເດີແຕ່ລະຄົນເດີ. ນີ້ບິນລີ້ ເປັນໃດບິນລີ້? ຕັດຜົມ ງາມ ງາມ. ນີ້ ໂອ້ ອັນນີ້ກໍດີກວ່າເດ້ນີ້ ດີກວ່ານ້ອງນ້ອຍເດ້ນີ້ເນາະ. ແມ່ນ. ນ້ອງນ້ອຍເປັນໃດຈັ່ງບໍ່ໄດ້ນ້ອຍ? ເອົາ ຕັ້ງໃຈເດີ. ເອົາ ຄືເຮົາເວົ້າກັນແຫຼະເດີ. ໂດຍ. ອັນຄະແນນຈຳໄດ້ເບິດບໍ່ ວ່າເຮົາຊິເສັງຫຍັງ? ມື້ອັນໃຫ້ນາຍຄູໄປຕິວເຂົາເດີ ບອກເຂົາວ່າ ມື້ອື່ນເຮົາຊິເສັງແບບນີ້ແບບນີ້ ລິນດາຫາເສັງອັນນ່າເດີ. ເຮົາໄປເສັງໃນອີກຄະແນນທີ່ນີ້ຕິ. ຮະ? ບໍ່ເອົາ ເອົາຄະແນນມື້ອື່ນເລີຍ ວັດຕົວຈິງໃຜ. ວັດມື້ອື່ນເດີ ຕອນແລງເດີ. ໃຜໄດ້ມັງເກົ້າ ມັງ 10 ຄືຈົບເລີຍ ຊະນະເລີຍ. ຊະນະເລີຍ. ບັງເກົ້າ ບັງ 10 ຈົບ. ຖ້າວ່າມັນໄດ້ສາມຄົນ ຄັນເຂົາໄດ້ບັງເກົ້າ 10 ເອົາ ເຂົາໄດ້ບັງແປດ ລົບເອົາອີຫຍັງ ລາງວັນຕົກ 10 ທີໜຶ່ງ ທີສອງ ທີສາມ ໄປຕື່ມເນາະ. ລົດມາຕື່ມກັນບາດນີ້ ມາຫານກັນບາດນີ້ເນາະ ຫານເຄິ່ງເນາະ. ໂດຍ. ພີ່ນ້ອງເອີຍ ອີວັນບັກສາວ ເພິ່ນ ເນີບໍ່ເຄີຍວັນບັກສາວ ຢ່າອົມມິກເດີ ອັນນ້ອງນ້ອຍ ຕັ້ງໃຈເດີເຈົ້າ. ຈັບໄດ້ບໍ່ ຈັບມິກ ຈັບໄດ້ຢູ່ບໍ່? ຈັບ ຈັບ. ບໍ່ມີ ບັງ 10 ບໍ່ ອັນນັ້ນກະດານ ຂ້ອຍຢາກໄດ້ປຶ້ມນີ້ໃສ່ປຶ້ມ ຕົວນີ້ ໃສ່ ບໍ່ແມ່ນນີ້ ປຶ້ມຕົວນີ້ໃສ່ ຢາກເອົາມາໃຫ້ນ້ອງນ້ອຍຂຽນນີ້ແຫຼະ ນ້ອງນ້ອຍບໍ່ໄດ້. ເອົາແຕ່ນ້ອງນ້ອຍ ແລ້ວກະຢາປະມານຫົວໜຶ່ງ. ອໍ ຢາກໄດ້ປຶ້ມແບບນີ້ເນາະ. ແມ່ນ ເພາະວ່າຕົວນີ້ມັນ ຫົວເທົ່າໃດບໍ່ຕົວນີ້? ອັນນີ້ສາວຄູບໍ່ຮູ້ ອັນນີ້ປຶ້ມຫຼານສາວຄູຢືມມາ ອັນນີ້ເປັນອັນນີ້. ໂອ້ ກ ໄກ່ ຂ ໄຂ່ເນາະ. ແມ່ນ. ເອົາແຕ່ຫົວດຽວ ເພາະວ່ານ້ອງໆຄົນອື່ນເຂົາເປັນແລ້ວ. ໂອເຄ ໂອເຄ ດຽວເຮົາຊິຊື້ມາໃຫ້ ແຕ່ລະຄົນໄດ້ແລ້ວເນາະ. ມີແຕ່ຜູ້ນີ້ລາວຂຽນບໍ່ໄດ້ ຈຳເປັນຕ້ອງໄດ້ໃຊ້ຕົວນີ້ ເພາະວ່າຂ້ອຍກໍພະຍາຍາມທີ່ສຸດແລ້ວ ໂດຍ ທັງຈັບມືຂຽນ ທັງຂຽນບິກ ມີຕ້ອງກອບ ອັນນີ້ກອບໜ້ອຍໆ. ຈັບ ບໍ່ໄດ້ ຈະຈັບແບບນີ້ບໍ່ໄດ້ ຈັບແບບນີ້ບໍ່ຄື ຖືກຕ້ອງ. ລາວກໍພະຍາຍາມທີ່ສຸດເລີຍ ແຕ່ວ່າລາວເຮັດບໍ່ໄດ້ ບໍ່ແມ່ນວ່າລາວບໍ່ພະຍາຍາມໃດ໋. ໂດຍ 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 ແຕ່ລາວຄວາມຈັນສັ້ນ ແຕ່ວ່າປີໜ້ານີ້ໃຫ້ມັນໄດ້ເຂົ້າ ປ.1 ເນາະ. ແຕ່ລະຄົນພີ່ນ້ອງເອີຍ ເອົາ ວ່າອັນນັ້ນ ຕັ້ງໃຈເດີ ຄັນວ່າມັນອ່ານໄດ້ ໄດ້ຍິນເດີ ປະມານ ປ.4 ເລີຍ ເພາະວ່າອາຍຸມັນກາຍເນາະ. ຕົວໃດ? ນ້ອງນາງ ນ້ອງນາງຫາ ປ.5 ກໍໄດ້ ຄັນຢາກເຂົ້າເນາະ. ເຈົ້າຢາກເຂົ້າຕໍ່ຢູ່ບໍ່? ປີໜ້າບໍ່? ປ.5 ລະ ປ.5 ພ້ອມນ້ອງລິນດາກໍໄດ້. ສອງຄົນເນາະ ພະຍາຍາມຮຽນເອງເດ້ ພະຍາຍາມເດີເຈົ້າເດີ. ແລ້ວກໍມາສອນຄູນຳແດ່ ພະຍາຍາມນຳແດ່ ໄດ້ຢູ່ດອກ. ເອົາ ໂອເຄເດີຄູ ຈຳໄດ້ບໍ່ບັດນີ້ເດີ ແຕ່ລະຄົນນີ້? ມື້ອື່ນນີ້ເຮົາຊິເສັງກັນເນາະ. ໂດຍ. ມື້ອື່ນນີ້ມີຫຍັງແດ່? ເອົາ ເສັງນີ້ ເສັງ ຮະ ເສັງຫຍັງນະ? ຊິເສັງຫຍັງແດ່ມື້ອື່ນນີ້ ຈຳໄດ້? ເສັງ ກ ໄກ່ ເສັງອັນນັ້ນ ເສັງພະຍັນຊະນະ ພະຍັນຊະນະ ທ່ອງພະຍັນຊະນະເດີ ທ່ອງພະຍັນຊະນະຈົນຮອດ ຮ ເຮືອນ ຮ ເຮືອນເນາະ. ໃຜທ່ອງໄດ້ເກັ່ງແລ້ວກະຂຽນໄດ້ ຄືວ່າຊະນະໄປ ກ ໄກ່ ຂ ໄຂ່ ງ ງົວ ຈ ຈອກ ສ ເສືອ ຊ ຊ້າງເນາະ. ໂອເຄ ຄືລິນດານີ້ ລິນດາຂຽນອັນນ່າເດີເຈົ້າ ອັນນ່າຂຽນຖ້ວຍເດີ. ໂອເຄ ພີ່ນ້ອງເອີຍ ຄືຊິຮູ້ກັນແຫຼະເນາະ. ຟັງ ຄືຊິຮູ້ກັນແລ້ວແມ່ນບໍ່? ຮູ້ແລ້ວ. ຮູ້ແລ້ວແມ່ນບໍ່? ໂອເຄ ພີ່ນ້ອງເອີຍ ຖ້າຮູ້ແລ້ວກໍຕຽມຕົວເດີ ໄປອ່ານບົດຮຽນໃໝ່ຕອນແລງ ໄປຮຽນໃໝ່ເດີ ໄປຂຽນໃໝ່ ແອບຂຽນເດີ. ໂອເຄ ພີ່ນ້ອງເອີຍ ທາງອັນນ່າ ຄລິບນີ້ກະມາອັບເດດເບິ່ງ ພີ່ນ້ອງເອີຍ ທາງຄອບຄົວ ແລະກະທາງນັກຮຽນ ພີ່ນ້ອງເອີຍ ຄອບຄົວນ້ອງລິນດາ ແລະກະນັກຮຽນເນາະ ວ່າຊິເປັນຈັ່ງໃດ ກໍຄືແບບຊີ້ແຫຼະ ພີ່ນ້ອງ ຄືເຫັນນຳກັນເນາະ. ມື້ອື່ນຝາກໄວ້ຕິດຕາມຕອນຕໍ່ໄປ ພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເນາະ ຊິໄດ້ພົບພໍ້ກັນໃໝ່. ເອົາ ຄລິບນີ້ ໂດຍ ບາຍບາຍ.